ອົງການກາແດງແຫ່ງຊາດລາວ ໄດ້ຈັດກອງປະຊຸມແລກປ່ຽນບົດຮຽນວຽກງານໂຄສະນາຂ່າວສານຂອງອົງການກາແດງຮ່ວມກັບສື່ມວນຊົນ ເພື່ອສ້າງຄວາມເຂົ້າໃຈ ແລະ ໃຫ້ເກີດການຮ່ວມມືກັນໃນຕໍ່ໜ້າ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 8 ທັນວາ 2025 ທີ່ສູນຝຶກອົບຮົມສູນກາງແນວລາວສ້າງຊາດ ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີບັນດາກົມກອງ, ຂະແໜງການກ່ຽວຂ້ອງ ຕະຫຼອດຮອດຕົວແທນສື່ມວນຊົນເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳລາວັນ ຈັນທະລາວັນ ໄດ້ມີຄຳເຫັນກ່າວເປີດພິທີວ່າ, ການພົບປະກັນຄັ້ງນີ້ຕົ້ນຕໍກໍເພື່ອປຶກສາຫາລື ແລະ ແລກປ່ຽນຂໍ້ມູນຂ່າວສານກ່ຽວກັບວຽກງານກາແດງ, ໂດຍສະເພາະຄວາມຮູ້ພື້ນຖານ, ພາລະບົດບາດໜ້າທີ່ຂອງອົງການກາແດງ, ເປັນການສ້າງຕາໜ່າງເພື່ອນຮ່ວມງານລະຫວ່າງອົງການກາແດງແຫ່ງຊາດລາວກັບບັນດາສື່ມວນຊົນ ໃຫ້ມີການພົວພັນເຊິ່ງກັນແລະກັນ, ສົ່ງເສີມການໂຄສະນາວຽກງານຂ່າວສານຂອງອົງການກາແດງແຫ່ງຊາດລາວໃຫ້ກວ້າງຂວາງ, ເຂັ້ມແຂງ, ມີປະສິດທິພາບ, ປະສິດທິຜົນ, ຫັນເປັນທັນສະໄໝກວ່າເກົ່າ, ຮັບປະກັນຂໍ້ມູນຖືກຕ້ອງ, ເຂົ້າເຖິງສັງຄົມ, ມີຄວາມຖືກຕ້ອງຊັດເຈນ. ຈຸດປະສົງຂອງການຈັດກອງປະຊຸມໃນຄັ້ງນີ້ ກໍເພື່ອເປັນການເຜີຍແຜ່ສະໜອງຂໍ້ມູນໃຫ້ຄວາມຮູ້ພື້ນຖານກ່ຽວກັບຂະບວນການກາແດງ, ເຄື່ອງໝາຍ, ຫຼັກການພື້ນຖານຂອງຂະບວນການກາແດງ ແລະ ພາລະບົດບາດຂອງອົງການກາແດງແຫ່ງຊາດລາວ, ແລກປ່ຽນບົດຮຽນຂົງເຂດວຽກງານສື່ໃນການຊຸກຍູ້ ແລະ ມີສ່ວນຮ່ວມໃນວຽກງານມະນຸດສະທຳ. ໃນກອງປະຊຸມຄັ້ງນີ້, ນອກຈາກຈະໄດ້ຮັບຟັງການສະເໜີຈາກຫຼາຍທ່ານແລ້ວ, ຍັງມີການປຶກສາຫາລືນຳກັນຫຼາຍບັນຫາທີ່ສຳຄັນຕື່ມອີກ.